ລົງຢູທູບເນາະ ມີແຕ່ລົງເຟສຊື່ໆ ຢູທູບກໍບໍ່ໄດ້ແຈ້ງລົງ ກໍວຽກແດ່ ແລ້ວກໍຫຼາຍໆຢ່າງພີ່ນ້ອງເນາະ. ມາສົ່ງສະການນ້ອງຊາຍເພິ່ນເສຍເນາະ ຊາຍຄຳແສງເສຍ ກໍມື້ນີ້ເປັນມື້ສົ່ງສະການພີ່ນ້ອງ ມາສົ່ງອອກປ່າເປັນທີ່ຮຽບຮ້ອຍແລ້ວ. ຕອນນີ້ຢູ່ປ່າຊ້າພີ່ນ້ອງ ມາສົ່ງສະການນ້ອງເພິ່ນ ກໍພຸ້ນແຫຼະ ຕາມໃນຄລິບນີ້ແຫຼະພີ່ນ້ອງ ຕາມຄຳແສງຖ່າຍເບິ່ງເນາະ. ມາສົ່ງມື້ນີ້ກໍເປັນມື້ວັນອາທິດເນາະພີ່ນ້ອງເນາະ ວັນທີເທົ່າໃດແຫຼະມື້ນີ້ 30 ຫຼື 29? 29 30. ກໍພາກັນອອກມາປ່າພີ່ນ້ອງ ຢູ່ບ້ານຄຳແສງແຫຼະພີ່ນ້ອງ ບ້ານນານອນບົງ ເມືອງສາລະວັນ ແຂວງສາລະວັນເນາະພີ່ນ້ອງເນາະ. ກໍນ້ອງເພິ່ນເສຍຕັ້ງແຕ່ ວັນສຸກ ວັນສຸກພຸ້ນແຫຼະ ມື້ນີ້ກໍເປັນວັນອາທິດເນາະ ກໍມາປ່າ ມາສົ່ງສະການ ກໍໄດ້ລົງຂ່າວໄປໃນເຟສບຸກເນາະພີ່ນ້ອງ ແຕ່ວ່າອັນຢູທູບຄຳແສງບໍ່ໄດ້ລົງເນາະ. ກໍມີອ້າຍເອື້ອຍເນາະ ທາງຝັ່ງໄທ ແລ້ວກໍອາເມລິການຳ ມາກິນທານນຳວ່າຊັ້ນຊະ ມາກິນທານນຳນ້ອງເພິ່ນ ກໍຈະເປັນອ້າຍເອື້ອຍຝັ່ງໄທເນາະ ແລ້ວກໍອ້າຍຢູ່ອາເມລິການຳເນາະ. ນີ້ກໍເປັນຄລິບທີ່ວ່າຊິຖ່າຍລົງຢູທູບເນາະພີ່ນ້ອງເນາະ. ເປັນນ້ອງຊາຍລູກພີ່ລູກນ້ອງ ເປັນລູກນ້າສາວເນາະພີ່ນ້ອງເນາະ. ອັນນີ້ເປັນພິທີໃນການຂາຍນ້ຳ ຊື້ນ້ຳເນາະ ຂາຍນ້ຳຢູ່ປ່າຊ້າ. ລູກຄ້າດີເນາະ. ເອົາເງິນຫຼາຍ ເອົາເງິນຫຼາຍ ຕ້ອງໃຊ້ ເງິນກໍຫຼາຍນີ້. ອັນນັ້ນນ້ຳໂຕເປັນແພັກນະ ແກະເບິ່ງບໍ່? ມັນຕ້ອງແປັບຊື່ໆນະ ວ່າລູກຄ້ານີ້ອັ່ງ ຕໍ່ຄິວ ຕໍ່ຄິວ ລູກຄ້າຫຼາຍ. ນ້ຳໃນເດີ ນ້ຳໃນເດີ. ບໍ່ຈັກອື່ນ ນ້ຳຂາຍດີ ຂາຍດີອີ່ຫຼີນ້ຳນີ້. ແຕ່ລະຄັ້ງເຮົາເຫຼືອເນາະ ເຮົາມາຂາຍແຕ່ລະຄັ້ງເຫຼືອ. ມັນຮ້ອນ ຫຼອດເດີ ຫຼອດເດີ ຊື້ນ້ຳແລ້ວຫຼອດໄປນຳ. ທູບທຽນແມ່ນທາງເບື້ອງໂຕພຸ້ນເດີ. ດອກໄມ້ຈຸ້ມແມ່ຈັນດຶງອອກໂລດໃສ່ຂັນຫັ້ນເດີ ຍັງຫຼາຍຢູ່. ຈັບໂລດບໍ່ໃຫ້ວາງ ວາງເບິ່ງກິນ ຫຼັງຈາກນັ້ນແມ່ນຈັ່ງຊິໄດ້ປະກອບເນາະ. ບັກຄຸມີສຽງແຕກ ອີງຕາມສະພາບເພິ່ນເນາະ ໃນງານທີ່ເຮົາມາຮັບໃນມື້ນີ້ ກະແມ່ນຈະໄດ້ປະກອບໃຫ້ເນາະ. ອີງຕາມສະພາບເພິ່ນໃຫ້ຈູດ ແມ່ນເຮົາກໍຈະໄດ້ຈູດໃຫ້ເນາະ. ເປັນບັກຄຸ ບັກສຽງ ບັກແຕກຕ່າງໆເນາະ. ເອົາ ໃກ້ຈະສຳເລັດແລ້ວ ຖືໂອກາດຂອບອົກຂອບໃຈນຳພີ່ແລະນ້ອງທີ່ໄດ້ມາຮ່ວມໃນມື້ນີ້ ກໍຂໍຂອບອົກຂອບໃຈຢ່າງລົ້ນເຫຼືອ ດ້ວຍນ້ຳຈິດນ້ຳໃຈຂອງບັນດາທ່ານທີ່ໄດ້ມາຮ່ວມ ທີ່ໄດ້ມາຊົດຊ່ວຍໃນມື້ນີ້ ກໍຂໍໃຫ້ຈົ່ງຢູ່ດີ ແລະກໍມີແຮງເນາະ ປາສະຈາກໂລກໄພ. ອະສັງກິເລສະສັງກິເລສິກາທຳມາ ສະວິຕັກກະສະວິຈາລະທຳມາ ອະວິຕັກກະວິຈາລະມັດຕະທຳມາ ວິຈາລະທຳມາ ປີຕິສະຫະຄະຕະທຳມາ ສຸຂະສະຫະຄະຕະທຳມາ ອຸເບກຂາສະຫະຄະຕະທຳມາ ທັດສະເນນະ ປະຫາຕັບປະທຳມາ ພາວະນາຍະ ປະຫາຕັບປະທຳມາ ເນວະທັດສະ ຖົ່າແກ່ບາດນີ້ ເພື່ອໄປເອົາຈູດຜູ້ເບື້ອງຫຼັງບາດນີ້ ຈູດໄດ້ບາດນີ້ ເອົາໄດ້ ຊິມີສຽງແຕກ ເອົາຈູດເດ້ ເບື້ອງຫຼັງ ດຶງເຂົ້າໄປພຸ້ນ ເດີ ຢ້ານໄຟລາມເບິ່ງນຳກັນອີກ ແລ້ວກໍໄຟໄວ້ ໂອ້ ເອົາຈູດໂລດບາດນີ້ ລົດບັງ ພັກເຊິ່ງມານຜົນໜ້າແກ່ພໍດີເລີຍເນາະ ຜູ້ຊິເກັບເງິນຈັກຮອດເນາະ. ເອົາໄມ້ລາງມືໄວ້ທາງເບື້ອງ ນ້ຳອົບນ້ຳຫອມທາງເບື້ອງພີ້ເດີ ເອົາເຄື່ອງຂອງເກັບມາວາງໃສ່ເຂົ້າໃນໄປເລີຍລະບາດນີ້ ໝົດລະບໍ່ ເຄື່ອງຂອງສິ່ງຕ່າງໆ ເພິ່ນເອົາມາໃສ່ວາງໃຫ້ຂ້າງໆພຸ້ນແຫຼະ. ຍອມໄປເບິ່ງຊິນີ້ ໄວ້ໄດ້ພຸ້ນ ສາວກຸກກິກພຸ້ນ. ສະບາຍດີພີ່ນ້ອງ ກາບທັກທາຍສະບາຍດີເດີ ພົບພໍ້ກັບຄຳແສງເນາະ ກະມື້ນີ້ພີ່ນ້ອງເປັນມື້ທີ່ອອກປ່າພີ່ນ້ອງ ເອີ້ນວ່າສົ່ງສະການເນາະພີ່ນ້ອງເນາະ ກະບໍ່ໄດ້ ອັນຫຍັງເອີ້ນວ່າ ບໍ່ໄດ້ຖ່າຍຄລິບລົງຢູທູບເນາະ ມີແຕ່ລົງເຟສຊື່ໆ ຢູທູບກໍບໍ່ໄດ້ແຈ້ງລົງ ກະວຽກແດ່ ແລ້ວກະຫຼາຍໆຢ່າງພີ່ນ້ອງເນາະ ມາສົ່ງສະການນ້ອງຊາຍເພິ່ນເສຍເນາະ ຊາຍຄຳແສງເສຍ ກະມື້ນີ້ເປັນມື້ສົ່ງສະການພີ່ນ້ອງ ມາສົ່ງອອກປ່າເປັນທີ່ຮຽບຮ້ອຍແລ້ວ ຕອນນີ້ຢູ່ປ່າຊ້າພີ່ນ້ອງ ມາສົ່ງສະການນ້ອງເພິ່ນ ກະພຸ້ນແຫຼະ ຕາມໃນຄລິບນີ້ແຫຼະພີ່ນ້ອງ ຕາມຄຳແສງຖ່າຍເບິ່ງເນາະ ຕອນນີ້ກະຢືນເບິ່ງໄຟເນາະ ຢ້ານໄຟລາມ ແລ້ວກະຢືນເບິ່ງນີ້ແຫຼະພີ່ນ້ອງເອີຍ ຍັງແຕ່ຜູ້ຊາຍອ້າຍເອື້ອຍນ້ອງເອງນີ້ແຫຼະຢູ່ນຳມື້ນີ້ ຖ້າເບິ່ງໄຟ ຖ້າຄຸມໄຟຄຸມຟືນເນາະ. ກະທະຍອຍພາກັນເມືອແຫຼະ ອ້າຍນ້ອງຜູ້ຍິງກັນເນາະ ເພາະວ່າຄົນກະຫຼາຍ ຄົນມາງານຢູ່ນີ້ແຫຼະພີ່ນ້ອງ ຖ້າເບິ່ງໄຟຢ່າມັນລາມໄປ ຢ່າມັນໄໝ້ໄປ ໄໝ້ເຮືອນໄໝ້ຊານເຂົາ ປູ່ຍ່າຕາຍາຍ ຕອນນີ້ກະຢູ່ປ່າຊ້າພີ່ນ້ອງ ກະພາກັນມາສົ່ງ ມື້ນີ້ກະເປັນມື້ວັນອາທິດເນາະພີ່ນ້ອງເນາະ ວັນທີເທົ່າໃດແຫຼະມື້ນີ້ 30 ຫຼື 29? 29 ມື້ອື່ນ 30. ກະພາກັນອອກມາປ່າພີ່ນ້ອງ ຢູ່ບ້ານຄຳແສງແຫຼະພີ່ນ້ອງ ບ້ານນານອນບົງ ເມືອງສາລະວັນ ແຂວງສາລະວັນເນາະພີ່ນ້ອງເນາະ ກະນ້ອງເພິ່ນເສຍຕັ້ງແຕ່ ວັນສຸກ ວັນສຸກພຸ້ນແຫຼະ ມື້ນີ້ກະເປັນວັນອາທິດເນາະ ກະມາປ່າ ມາສົ່ງສະການ ກະໄດ້ລົງຂ່າວໄປໃນເຟສບຸກເນາະພີ່ນ້ອງ ແຕ່ວ່າອັນຢູທູບຄຳແສງບໍ່ໄດ້ລົງເນາະ ກະມີອ້າຍເອື້ອຍເນາະ ທາງຝັ່ງໄທ ແລ້ວກະອາເມລິການຳມາກິນທານນຳວ່າຊັ້ນຊະ ມາກິນທານນຳນ້ອງເພິ່ນ ກະຈະເປັນອ້າຍເອື້ອຍຝັ່ງໄທເນາະ ແລ້ວກະອ້າຍຢູ່ອາເມລິການຳເນາະ. ນີ້ກະເປັນຄລິບທີ່ວ່າຊິຖ່າຍລົງຢູທູບເນາະພີ່ນ້ອງເນາະ ເປັນນ້ອງຊາຍລູກພີ່ລູກນ້ອງ ເປັນລູກນ້າສາວເນາະພີ່ນ້ອງເນາະ. ມື້ນີ້ອອກປ່າ ມື້ອື່ນມື້ໃດວະ ອັນນັ້ນ ເຂົາແຈກເຂົ້າບໍ່ ຫຼືອີ່ຫຍັງເຂົາ? ສາມສີ່ມື້ພຸ້ນແຫຼະ ອີກສາມສີ່ມື້ບໍ່? ຕັ້ງກອງບຸນແຈກເຂົ້າ ຊາຍສີ່ ຜູ້ຍິງສາມ ຊາຍສີ່ ຊາຍສີ່ມື້ ອີກສີ່ມື້ເນາະ. ແມ່ນ ຈາກນີ້ໄປອີກສີ່ມື້ກະເປັນ ຕັ້ງກອງບຸນແຈກເຂົ້າພີ່ນ້ອງ ຫຼືວ່າເກັບອັນນັ້ນເນາະ ເອີ້ນວ່າ ເຮັດບຸນນຳຜູ້ເສຍສາມມື້. ນ້ອງເພິ່ນກະເປັນໂລກປະຈຳໂຕແຫຼະພີ່ນ້ອງ ເປັນໂລກໃນໂຕເພິ່ນເອງເນາະ ກະໄປທຳງານຢູ່ໄທພີ່ນ້ອງ ກະສ້າງຄອບຄົວແລ້ວເນາະພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ມີລູກ ສ້າງຄອບຄົວແລ້ວ ກະບ້ານເມືອງເຮົາເອງແຫຼະ ລູກເມຍກະ ແຕ່ວ່າໄປທຳງານຢູ່ຝັ່ງໄທ ກະໄປຫຼາຍປີແລ້ວແຫຼະ ແຕ່ວ່າກະມາປ່ວຍ ປ່ວຍຢູ່ໄທເນາະ ແລ້ວກະ 27 ປີ ໄປອັນນັ້ນແຫຼະ ໄປກວດຢູ່ໄທກະກິນຢາ ແລ້ວກະມັນເປັນບໍ່ແຮງຫັ້ນນະພີ່ນ້ອງ. ເຈັບແລ້ວກະໄປເຮັດວຽກ ໄປເຈັບ ເຈັບເລັກໆນ້ອຍໆ ກະໄປກວດ ໄປກວດແລ້ວກະກິນຢາເນາະ ກິນຢາແລ້ວກະເຊົາ ແລ້ວກະເຮັດງານເນາະພີ່ນ້ອງເນາະ ກະໄປທຳງານຫາເງິນຢູ່ຝັ່ງໄທ ກະເຈັບ ເຈັບກະເຈັບອ່ອນໆແອດໆແຫຼະ ຄືເຮົາເຈັບໄຂ້ປ່ວຍທົ່ວໄປຫັ້ນແຫຼະ ກິນຢາແລ້ວກະເຊົາ ພໍມັນເຊົາໄປກະເຮັດງານເນາະພີ່ນ້ອງ. ກະເນາະ ເພິ່ນກະຖືວ່າໄຂ້ຢູ່ເລື້ອຍໆ ວ່າບໍ່ສະບາຍຢູ່ເລື້ອຍໆເນາະ ກະໄປກວດ ແຕ່ວ່າບໍ່ເຖິງຂັ້ນແບບວ່າໄປແບບໄປສະແກນໄປອີ່ຫຍັງມາກມາຍຫັ້ນນະພີ່ນ້ອງ ພໍແຕ່ວ່າຮູ້ສຶກບໍ່ສະບາຍກະໄປກວດ ແລະ ກິນຢາເນາະພີ່ນ້ອງ. ກະຈົນມາຮອດໃນຕົ້ນໆເດືອນນີ້ແຫຼະ ກະຮູ້ສຶກວ່າບໍ່ສະບາຍເນາະ ແລ້ວກະໄປກວດ ໄປກວດແລ້ວກະຮູ້ສຶກວ່າເຈັບ ຮູ້ສຶກວ່າເຈັບແຮງກວ່າປົກກະຕິເນາະ ກະລົງມາບ້ານ ກວດຢູ່ອັນໄທ ສະແກນຢູ່ໄທ ແລ້ວກະລົງມາບ້ານເນາະ ມາບ້ານກະມາເລາະປົວຢູ່ບ້ານປະມານອາທິດໜຶ່ງ ອາທິດປາຍເນາະພີ່ນ້ອງ ມາບ້ານ ແລ້ວກະຈົນມາຮອດມື້ວັນສຸກທີ່ຜ່ານມາເນາະ ນ້ອງເພິ່ນກະໄດ້ເສຍຊີວິດ ຕາມນັ້ນແຫຼະພີ່ນ້ອງ.